ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975, ພັກ ແລະ ລັດຖະບານໄດ້ຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ເຮັດໃຫ້ເສດຖະກິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຂະຫຍາຍຕົວຢ່າງຕໍ່ເນື່ອງ, ສົ່ງຜົນເຮັດໃຫ້ເກີດຄວາມຕ້ອງການແຫຼ່ງທຶນຈຳນວນມະຫາສານ, ໃນຂະນະທີ່ການສະໜອງທຶນຈາກທະນາຄານທຸລະກິດ ແລະ ສະຖາບັນການເງິນເຫັນວ່າຍັງຈຳກັດ. ສະນັ້ນ, ການສ້າງຕັ້ງຕະຫຼາດທຶນຈຶ່ງຖືວ່າມີຄວາມຈຳເປັນ, ເຊິ່ງໄດ້ຖືກກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ຈົນມາຮອດວັນທີ 10 ເດືອນ 10 ປີ 2010 ຕະຫຼາດຫຼັກຊັບລາວຈຶ່ງໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການ, ເຊິ່ງເຫດການດັ່ງກ່າວໄດ້ກາຍເປັນຂີດໝາຍທາງປະຫວັດສາດໃຫ້ແກ່ລະບົບຕະຫຼາດການເງິນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນປະຖົມປັດໄຈສຳຄັນໃຫ້ແກ່ທຸກພາກສ່ວນເສດຖະກິດສາມາດເຂົ້າຫາແຫຼ່ງທຶນໄລຍະຍາວ ເພື່ອນຳໄປຂະຫຍາຍທຸລະກິດຂອງຕົນ, ພ້ອມທັງເປັນການສ້າງທາງເລືອກໃໝ່ໃນການລົງທຶນໃຫ້ແກ່ມວນຊົນ ທັງພາຍໃນ ແລະ ຕ່າງປະເທດ. ຕະຫຼອດໄລຍະເວລາ 15 ປີທີ່ຜ່ານມາ, ຕະຫຼາດທຶນກໍໄດ້ຮັບການພັດທະນາເປັນກ້າວໆໃນຫຼາຍດ້ານ, ເປັນຕົ້ນແມ່ນ ການພັດທະນາດ້ານບຸກຄະລາກອນຂອງຂະແໜງການຕະຫຼາດທຶນ ແມ່ນໄດ້ຮັບການເອົາໃຈໃສ່ຢ່າງມີຈຸດສຸມ, ໂດຍສະເພາະແມ່ນການຍົກລະດັບຄວາມຮູ້, ຄວາມສາມາດຂອງບຸກຄະລາກອນດ້ານທິດສະດີການເມືອງ, ວິຊາສະເພາະ ແລະ ພາສາຕ່າງປະເທດ. ໂດຍລວມບຸກຄະລາກອນໃນຂະແໜງຕະຫຼາດທຶນໄດ້ມີຈຳນວນເພີ່ມຂຶ້ນທາງດ້ານປະລິມານ ແລະ ຄຸນນະພາບ ຕາມຈັງຫວະການຂະຫຍາຍຕົວຂອງຕະຫຼາດທຶນລາວ. ສຳລັບການລະດົມທຶນໃນເບື້ອງຕົ້ນ ມີພຽງລັດວິສາຫະກິດສອງແຫ່ງເທົ່ານັ້ນ ທີ່ຫັນເປັນບໍລິສັດມະຫາຊົນເພື່ອລະດົມທຶນ ແລະ ເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ. ມາຮອດປັດຈຸບັນ, ມີບໍລິສັດເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວທັງໝົດ 12 ບໍລິສັດ ຈາກຫຼາຍຂະແໜງການ ເປັນຕົ້ນແມ່ນ ຂະແໜງທະນາຄານ, ຂະແໜງພະລັງງານ, ຂະແໜງບໍລິການ, ຂະແໜງກະສິກຳ ແລະ ຂະແໜງກໍ່ສ້າງ. ດ້ານຜະລິດຕະພັນຫຼັກຊັບທີ່ຊື້ຂາຍໃນຕະຫຼາດຫຼັກຊັບລາວ ກໍມີຈຳນວນເພີ່ມຂຶ້ນຈາກແຕ່ກ່ອນມີພຽງແຕ່ຫຸ້ນສາມັນ, ເຊິ່ງໃນປັດຈຸບັນໄດ້ມີພັນທະບັດລັດຖະບານ ແລະ ຫຸ້ນກູ້, ໂດຍທັງລັດຖະບານ, ວິສາຫະກິດຂອງລັດ ແລະ ເອກະຊົນ ສາມາດລະດົມທຶນຈາກພາຍໃນ ແລະ ຕ່າງປະເທດ ຜ່ານກົນໄກຕະຫຼາດທຶນໄດ້ເຖິງ 64 ພັນກວ່າຕື້ກີບ, ກວມເອົາເຖິງ 19.79 ສ່ວນຮ້ອຍຂອງ GDP ໃນປີ 2024. ທາງດ້ານພື້ນຖານໂຄງລ່າງຕິດພັນກັບລະບົບການຊື້ຂາຍຫຼັກຊັບ ກໍໄດ້ຮັບການປັບປຸງ ແລະ ພັດທະນາຢ່າງຕໍ່ເນື່ອງ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ລົງທຶນ, ເປັນຕົ້ນແມ່ນ ການພັດທະນາລະບົບຊື້ຂາຍຫຸ້ນດ້ວຍຕົນເອງຜ່ານທາງອິນເຕີເນັດ ຫຼື Home Trading System, ລະບົບເພື່ອເຊື່ອມໂຍງກັບທະນາຄານດູແລຊັບສິນ ແລະ ໄດ້ປັບປຸງດ້ານອື່ນໆ ເພື່ອເຮັດໃຫ້ການຊື້ຂາຍມີຄວາມສະດວກ ແລະ ຄ່ອງຕົວຍິ່ງຂຶ້ນ. ທາງດ້ານນິຕິກຳ ກໍໄດ້ມີການຜັນຂະຫຍາຍນິຕິກຳໃຕ້ກົດໝາຍວ່າດ້ວຍຫຼັກຊັບໃຫ້ເປັນນິຕິກຳສະເພາະໄດ້ຫຼາຍສະບັບ ເພື່ອຮັບຮອງໃຫ້ແກ່ການເຄື່ອນໄຫວວຽກງານໃຫ້ມີຄວາມຄ່ອງຕົວ, ມີປະສິດທິພາບ, ໂປ່ງໃສ, ຍຸຕິທຳ ແລະ ສອດຄ່ອງກັບຫຼັກການຂອງສາກົນ. ບັນດາສະຖາບັນສື່ກາງທາງດ້ານຫຼັກຊັບທີ່ໃຫ້ບໍລິການໃນຂົງເຂດຕະຫຼາດທຶນ ແມ່ນໄດ້ຂະຫຍາຍຕົວຢ່າງໄວວາ ແລະ ຫຼາກຫຼາຍ, ຈາກເມື່ອກ່ອນມີພຽງແຕ່ສີ່ແຫ່ງ ຄື ບໍລິສັດຫຼັກຊັບສອງແຫ່ງ ແລະ ບໍລິສັດກວດສອບສອງແຫ່ງ. ຕົກມາຮອດປັດຈຸບັນ, ມີສະຖາບັນສື່ກາງດ້ານຫຼັກຊັບໄດ້ເພີ່ມຂຶ້ນທັງປະເພດ ແລະ ຈຳນວນ ເຊັ່ນ ທະນາຄານດູແລຊັບສິນ, ບໍລິສັດປະເມີນມູນຄ່າຊັບສິນ, ບໍລິສັດຈັດລຳດັບຄວາມໜ້າເຊື່ອຖື ເປັນຕົ້ນ, ລວມທັງໝົດ 39 ແຫ່ງ. ຈຳນວນຜູ້ລົງທຶນທີ່ເຂົ້າມາຊື້ຂາຍຫຸ້ນຢູ່ໃນຕະຫຼາດຫຼັກຊັບລາວ ໄດ້ມີການເພີ່ມຂຶ້ນຢ່າງຕໍ່ເນື່ອງ ຈາກ 8,000 ກວ່າບັນຊີໃນໄລຍະປີ 2011 ເພີ່ມມາເປັນ 19,000 ກວ່າບັນຊີໃນທ້າຍເດືອນສິງຫາປີ 2025, ລວມທັງຜູ້ລົງທຶນພາຍໃນ ແລະ ຕ່າງປະເທດທີ່ມາຈາກທະວີບອາຊີ, ຢູໂຣບ ແລະ ອາເມລິກາ. ພ້ອມດຽວກັນນັ້ນ, ກໍໄດ້ເອົາໃຈໃສ່ຈັດຝຶກອົບຮົມ ແລະ ໂຄສະນາເຜີຍແຜ່ວຽກງານຫຼັກຊັບ ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ກັບທຸກພາກສ່ວນໃນສັງຄົມ, ເພື່ອຊຸກຍູ້ປະກອບສ່ວນເຂົ້າໃນການພັດທະນາຕະຫຼາດທຶນລາວ. ສຳລັບວຽກງານຮ່ວມມືກັບສາກົນ ກໍໄດ້ເອົາໃຈໃສ່ສ້າງສາຍພົວພັນຮ່ວມມືຢ່າງຮອບດ້ານກັບຂະແໜງການຕະຫຼາດທຶນໃນພາກພື້ນ ແລະ ສາກົນ, ລວມເອົາອົງການຈັດຕັ້ງສາກົນຕ່າງໆ ເພື່ອຍາດແຍ່ງການຊ່ວຍເຫຼືອທາງດ້ານວິຊາການ, ກໍ່ສ້າງບຸກຄະລາກອນ ແລະ ແລກປ່ຽນຂໍ້ມູນຂ່າວສານ. ອັນພົ້ນເດັ່ນທີ່ສຸດກໍຄືໃນປີ 2024 ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນປະທານ ແລະ ເຈົ້າພາບຈັດກອງປະຊຸມຄະນະກຳມະການພັດທະນາຕະຫຼາດທຶນອາຊຽນ ຫຼື ACMF ແລະ ຈັດສະເຫຼີມສະຫຼອງວັນສ້າງຕັ້ງ ACMF ຄົບຮອບ 20 ປີ, ເຊິ່ງໄດ້ຮັບຜົນສຳເລັດຢ່າງຈົບງາມ, ຖືວ່າເປັນເຫດການຄັ້ງປະຫວັດສາດທີ່ສຳຄັນຄັ້ງໜຶ່ງຂອງຕະຫຼາດທຶນລາວ. ນອກຈາກນີ້, ຄະນະກຳມະການຄຸ້ມຄອງຫຼັກຊັບຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືກຮັບຮອງເປັນສະມາຊິກສຳຮອງຂອງອົງການຄຸ້ມຄອງວຽກງານຫຼັກຊັບສາກົນ ຫຼື IOSCO ໃນເດືອນກັນຍາປີ 2018 ເຊິ່ງປັດຈຸບັນແມ່ນຢູ່ໃນຂະບວນການພິຈາລະນາເຂົ້າເປັນສະມາຊິກສົມບູນ. ສຳລັບທິດທາງການພັດທະນາຕະຫຼາດທຶນລາວໃນຕໍ່ໜ້າ ແມ່ນໄດ້ສຸມໃສ່ພັດທະນາຍົກລະດັບຂີດຄວາມສາມາດທາງດ້ານບຸກຄະລາກອນຂອງຂະແໜງຕະຫຼາດທຶນໃຫ້ມີຄວາມເຂັ້ມແຂງ, ມີຄຸນນະພາບ ແລະ ມີການພັດທະນາຢ່າງຕໍ່ເນື່ອງ. ການລະດົມທຶນ ແລະ ຜະລິດຕະພັນດ້ານຫຼັກຊັບ ແມ່ນໄດ້ສຸມໃສ່ສ້າງເງື່ອນໄຂຮອບດ້ານເພື່ອຊຸກຍູ້ ແລະ ສົ່ງເສີມການລະດົມທຶນຜ່ານກົນໄກຂອງຕະຫຼາດທຶນ ເພື່ອຂະຫຍາຍຈຳນວນບໍລິສັດຈົດທະບຽນ, ທັງຮັບປະກັນດ້ານຄຸນນະພາບ, ຄຽງຄູ່ກັບການສ້າງ ແລະ ພັດທະນາຜະລິດຕະພັນຫຼັກຊັບໃຫ້ມີຄວາມຫຼາກຫຼາຍ. ດ້ານການພັດທະນາພື້ນຖານໂຄງລ່າງ ແມ່ນໄດ້ສຸມໃສ່ປັບປຸງພັດທະນາລະບົບພື້ນຖານໂຄງລ່າງ ແລະ ກົນໄກຊື້ຂາຍຫຼັກຊັບໃຫ້ມີຄວາມທັນສະໄໝ, ສະດວກ, ວ່ອງໄວ, ຮອງຮັບກັບການເຊື່ອມຕໍ່ກັບລະບົບຂອງຜູ້ໃຫ້ບໍລິການປິ່ນອ້ອມ. ຈະສ້າງ ແລະ ປັບປຸງນິຕິກຳໃຫ້ເປັນລະບົບຄົບຊຸດເທື່ອລະກ້າວ ເພື່ອຮັບປະກັນເຮັດໃຫ້ການເຄື່ອນໄຫວວຽກງານຫຼັກຊັບໃຫ້ມີປະສິດທິພາບ, ໂປ່ງໃສ ແລະ ຍຸຕິທຳ. ການຂະຫຍາຍສະຖາບັນສື່ກາງດ້ານຫຼັກຊັບ ຈະເອົາໃຈໃສ່ສ້າງຄວາມເຂັ້ມແຂງໃຫ້ແກ່ບັນດາສະຖາບັນສື່ກາງດ້ານຫຼັກຊັບ, ພ້ອມທັງຊຸກຍູ້ ແລະ ສົ່ງເສີມໃຫ້ມີສະຖາບັນສື່ກາງດ້ານຫຼັກຊັບໃໝ່ໆເພີ່ມຂຶ້ນ ເພື່ອໃຫ້ບໍລິການໃນຂະແໜງຕະຫຼາດທຶນ. ການຂະຫຍາຍຖານຜູ້ລົງທຶນ ຈະຊຸກຍູ້ການຂະຫຍາຍຖານຜູ້ລົງທຶນໃຫ້ກວ້າງຂວາງຂຶ້ນຕື່ມ ດ້ວຍການໂຄສະນາເຜີຍແຜ່ໃຫ້ແກ່ມວນຊົນໄດ້ຮັບຊາບຢ່າງເປັນປົກກະຕິ ດ້ວຍຫຼາຍຊ່ອງທາງ ແລະ ຫຼາຍຮູບການ ເພື່ອເສີມຂະຫຍາຍພື້ນຖານຄວາມຮູ້ດ້ານຕະຫຼາດທຶນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຜູ້ລົງທຶນ. ການຮ່ວມມືສາກົນ ຈະເພີ່ມທະວີຮ່ວມມືດ້ານຮູບແບບຕ່າງໆ ກັບຜູ້ຄຸ້ມຄອງວຽກງານຫຼັກຊັບ, ຕະຫຼາດຫຼັກຊັບໃນພາກພື້ນ ແລະ ສາກົນ ແລະ ອົງການຈັດຕັ້ງສາກົນ ເພື່ອຍາດແຍ່ງການຊ່ວຍເຫຼືອຮອບດ້ານ, ພ້ອມທັງເປີດກວ້າງການຮ່ວມມືດ້ານຕ່າງໆໃຫ້ກວ້າງຂວາງຍິ່ງຂຶ້ນໃນການພັດທະນາຕະຫຼາດທຶນລາວ. ຕະຫຼອດໄລຍະ 15 ປີແຫ່ງຂະບວນການວິວັດການກຳເນີດຂອງຕະຫຼາດທຶນລາວ ເຫັນວ່າ ຕະຫຼາດທຶນລາວໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ, ໂດຍສະເພາະແມ່ນການສະໜອງແຫຼ່ງທຶນໄລຍະຍາວໃຫ້ແກ່ວິສາຫະກິດ ແລະ ລັດຖະບານໄດ້ຢ່າງຫຼວງຫຼາຍ, ທັງເປັນທາງເລືອກໃນການລົງທຶນຂອງຜູ້ລົງທຶນພາຍໃນ ແລະ ຕ່າງປະເທດ. ແລະ ໃນໂອກາດນີ້ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງການນຳພາກລັດ ທີ່ເຫັນໄດ້ເຖິງຄວາມສຳຄັນຂອງຕະຫຼາດທຶນ, ພ້ອມທັງຊຸກຍູ້ສົ່ງເສີມຕະຫຼາດທຶນໃຫ້ມີການເຕີບໃຫຍ່ ແລະ ຂະຫຍາຍຕົວ. ຂໍສະແດງຄວາມຮູ້ບຸນຄຸນມາຍັງຄະນະນຳຂອງຄະນະກຳມະການຄຸ້ມຄອງຫຼັກຊັບ ຕັ້ງແຕ່ຮຸ່ນສ້າງຕັ້ງຈົນຮອດຮຸ່ນປັດຈຸບັນ ທີ່ໄດ້ສຸມທຸກເຫື່ອແຮງ ແລະ ສະຕິປັນຍາຊີ້ນຳນຳພາວຽກງານຕະຫຼາດທຶນໃຫ້ມີຜົນສຳເລັດ ແລະ ຜ່ານຜ່າອຸປະສັກສິ່ງທ້າທາຍຫຼາຍປະການ. ຂໍສະແດງຄວາມຂອບໃຈມາຍັງບັນດາຜູ້ທີ່ມີສ່ວນຮ່ວມໃນຕະຫຼາດທຶນລາວ ທີ່ໄດ້ສຸມທຸກກຳລັງເຫື່ອແຮງເຂົ້າໃນການປະກອບສ່ວນເຄື່ອນໄຫວ ແລະ ພັດທະນາຕະຫຼາດທຶນລາວໃຫ້ມີຄວາມເຕີບໃຫຍ່ ແລະ ກ້າວໜ້າຢ່າງບໍ່ຢຸດຢັ້ງ.